ໄດ້ຢູ່ດອກ ໂອເຄ ເປັນຫຍັງ ໂອເຄ ເອົາ ໂອເຄ ໂອ້ ໂອ້ ໄດ້ຢຽບນ້ຳໄດ້. ຍ່າງມາເນາະ ເອົາໃສ່ລົດເນາະ. ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ເບົາລີຂີ່ເດ້. ໂພງຕາໄດ້ຫຳໄປ ຢ່າສໍ້ເພິ່ນ ໃຜກໍຢ່າດອກ. ເອີຍ ຂ້ອຍນັ່ງນຳກັນ ເຫັນຄົບເຈົ້າຫັ້ນ. ລອງເຂົ້າເບິ່ງດູ ບຸນທະວີ ເຂົ້າບັດນີ້ ເຂົ້າບັດນີ້ ລອງເຂົ້າເບິ່ງດູ ລອງເຂົ້າເບິ່ງ. ເອົາ ຈັບ ຄ່ອຍໆ ປິດບັດນີ້ ປິດ ລອງປິດເບິ່ງບັດນີ້ ເອີດ ໄອ້ຢາ. ກາຍ. ອ່ອນອີ່ຫຼີ. ກໍປົດນີ້ ກໍຍ້ອນໄປ ຍັງເຊົ້າໆ ຍັງເຂົ້າ ຄັນລົດໃຫຍ່ພຸ້ນເຈົ້າຈັ່ງບໍ່ປົດ. ມາພີ່ນ້ອງມາ ພໍດີເບົາລີໄປຊື້ຕາຂ່າຍນີ້ແຫຼະ ຕາຂ່າຍລ້ອມຮົ້ວ ນີ້ຊິມາປິດນີ້ພີ່ນ້ອງເອີຍ ຊິມາປິດໂຕທາງອອກນີ້ ປິດເປີດນະ ປິດເປີດ ເພາະວ່າແຕ່ກ່ອນນະເພິ່ນຕັນ ຕັນເບິດເລີຍ ແລ້ວມີທາງອອກ ມີເດັກນ້ອຍເຮັດຮົ້ວໄວ້ ເຮັດອັນໄມ້ຈັງໄພສອດໄວ້ແຫຼະ. ບາດນີ້ລະເຮົາກະຄືຮູ້ຫັ້ນແຫຼະ ເຮົາມັນມີລົດສົ່ງປູນ ສົ່ງແຮ່ ສົ່ງຊາຍ ອີ່ຫຍັງຕ່າງໆຫັ້ນແຫຼະ ເຮົາກະເລີຍຮື້ ຮື້ແລ້ວບາດນີ້ເຮົາກະບໍ່ໄດ້ປິດ ມັນປິດເປີດຍາກຫັ້ນນະ ແລ້ວກະເລີຍມີງົວຢູ່ໃນນີ້ ເພິ່ນປ່ອຍ ເພິ່ນວ່າຢ້ານມັນອອກຖະໜົນ ເປັນພີ່ນ້ອງທ້າວສາຍຟ້ານີ້ແຫຼະ ເພິ່ນວ່າຢາກໃຫ້ເຮັດໃຫ້ແດ່ວ່າຊັ້ນເນາະ. ເບົາລີກໍເລີຍ ເອົ້າ ໄປຊື້ຕາຂ່າຍມາອ້ອມໃຫ້ ເພາະວ່າມັນອອກໄດ້ແຕ່ຢູ່ນີ້ວ່າຊັ້ນ ງົວຫັ້ນນະ ທີ່ເຫຼືອລະເພິ່ນອ້ອມເບິດແລ້ວນີ້ ເຫັນບໍ່? ອ້ອມເບິດແລ້ວ. ເບົາລີກໍບອກນ້ອງໆເພິ່ນຫຼາຍມື້ກ່ອນນັ້ນແຫຼະ ໃຫ້ໄປຕັດໄມ້ຈັງໄພມາເຮັດໃຫ້ແດ່ເດີຫຳ ເພິ່ນກໍ ເອີໆ ແລ້ວກໍແລ້ວໄປເນາະ. ກໍບໍ່ເປັນຫຍັງ ດຽວເບົາລີ ມັນກໍຊິບໍ່ມຸ້ມມືເບົາລີຄືເກົ່າຫັ້ນແຫຼະ ແລ່ນໄປຊື້ຕາຂ່າຍມາ ຄຸຍກັບພໍ່ຊ່າງລາວ ເອົາຕາຂ່າຍໃສ່ ມັນຈະແໜ້ນໜາກວ່າ ງົວຄວາຍມັນກໍຊິອອກຍາກກວ່າຫັ້ນນະ ຄວາມໝາຍວ່າ ແລ້ວກໍຈັ່ງໄດ້ເຮັດເປີດປິດເປີດເຂົ້າ ຊິຫາພໍ່ຊ່າງລາວຫັ້ນແຫຼະເຮັດໃຫ້ພີ່ນ້ອງ ໃຫ້ລາວເຮັດໝ່ອງປິດໝ່ອງເປີດ. ເບົາລີໄປຊື້ມາກໍ່ລະ 10 ແມັດ 10 ປາຍແມັດຫັ້ນນະ ອັນນີ້ນະມັນພໍດີ 15 ໂລ ເພິ່ນບໍ່ມີແບ່ງຂາຍ ກໍເລີຍຍົກກໍ່ມາແບບນີ້ເລີຍ ຢ່າມັນແຫຼະ ບໍ່ເປັນຫຍັງ. ພີ່ນ້ອງ ງົວພຸ້ນແຫຼະ ງົວໃນເຮືອນຕອນນັ້ນ ເພິ່ນເຮັດຮົ້ວໄວ້ເບິດແລ້ວ ມັນກະ ເຮົາມາເປີດນີ້ແຫຼະ ເປີດອອກເປີດເຂົ້າ ມັນກະຢ້ານງົວເພິ່ນອອກວ່າຊັ້ນ ກໍເລີຍເອົາ ຊື້ມາເຮັດໃຫ້ມັນແລ້ວມັນທົ່ວ ເບົາລີກໍເລີຍ ມັນຈະງ່າຍແດ່ ມັນຈັ່ງບໍ່ມີເລື່ອງລາວກັນ ມາຢອກແດ່ພີ່ນ້ອງ ເຫັນນຸ້ງນິ້ງນຸ້ງນິ້ງຢູ່ ເພິ່ນກໍໄດ້ ເອົາ ນັ່ງໆ ກິນເຂົ້າແລ້ວບໍ່ລູກ? ບໍ່ ໜຶ່ງຕຶງ ໜຶ່ງຕຶງຊະ ເພິ່ນມັກຢອກຄົນ. ພີ່ນ້ອງເນາະ ມາຫາພໍ່ຊ່າງລາວກ່ອນ ພໍດີນ້ອງໆເພິ່ນຄຸຍກັບບ່າວບີ້ ນ້ອງບີ້ຢູ່ ເພິ່ນມາຫາຜູກແຂນໃຫ້ ແລ້ວຈັ່ງຄຸຍກັນ ບໍ່ເປັນຫຍັງ. ສະບາຍດີເດີພໍ່ຊ່າງເດີ. ເຈົ້າ ສະບາຍດີ. ອັນ ພໍ່ຊິເຮັດຕົວໃດກ່ອນ? ວ່າ ເອົາຕົວນີ້ເລີຍບໍ່? ເອົາຕົວນີ້ເລີຍ. ໂອເຄ ວ່າງຢູ່ ເຮັດໃຫ້ມັນແລ້ວຊະ ມັນຈັ່ງງ່າຍ. ມັນມີແຕ່ກໍ່ 15 ໂລ ເພິ່ນບໍ່ແບ່ງ ກະຢ່າແລ້ວ ກໍເລີຍໄດ້ຊື້ມາ ຢ່າແຫຼະ ຊື້ມາແລ້ວ ມັນເຫຼືອກະມ້ວນໆໄວ້ຫັ້ນແຫຼະ ຫຼືວ່າເຮົາຊິແບ່ງອອກໄປທາງອື່ນກໍຈັ່ງວ່າກັນ. 10 ປາຍແມັດພຸ້ນເດ້ ກໍ່ໜຶ່ງ 330,000. ຄືວ່າບານພັບ ມີບານພັບບໍ່ບັດ? ບໍ່ ບານວ່າຈະໃຊ້ ບໍ່ ບານພັບຕົວມັນຊື້ມາແຕ່ກ່ອນມັນມີຢູ່ຕົວໃດເນາະ. ເວລາເຮົາຍໍເຂົ້າມັນສະບາຍ. ຕົວຫ້ອງນ້ຳຫັ້ນບໍ່? ແມ່ນ ຄືວ່າຕົວເຫຼືອຈາກຫ້ອງນ້ຳຫັ້ນ ເດັກນ້ອຍເອົາໄປຫຼິ້ນແລ້ວບໍ່ ຫຼືຈັ່ງໃດ? ໃສ່ຊະ ມັນເປີດໄດ້ຫັ້ນແຫຼະ. ເອົ້າ ນີ້ກະພໍ່ລາວກຳລັງຂຶ້ນ ກີ້ນີ້ກະເຫັນລາວຂຶ້ນໄປຂັດ ລາວຕຽມຂັດທຳຄວາມສະອາດແລ້ວ ຕຽມຊິລົງສີພີ່ນ້ອງ ເພາະວ່າມັນ ມັນຊິເປັນສີດຽວກັນບໍ່ ບໍ່ໄດ້ເຮັດແຄບບໍ່? ຕົວເທິງຫັ້ນບໍ່? ເບິ່ງກ່ອນເດີ ເຮົາເບິ່ງກ່ອນ. ທາເລັ່ງເລີຍບໍ່? ເປັນສີ ທາເລັ່ງເອົາສີຂາວມາຕັດເອົາແບບນັ້ນບໍ່? ຫຼືວ່າຊິໃສ່ແຕ່ທາງລຸ່ມບໍ່ເນາະ? ໂອ້ຍ ຍົກຂຶ້ນໄປໃສ່ແຕ່ທາງລຸ່ມ. ຕາມເຈົ້າ. ເບິ່ງກັນເດີ ຄັນວ່າຊິໃສ່ທາງເທິງຜາດລະສອງແຄບ ໃສ່ແຕ່ທາງລຸ່ມເອົາ ຄວາມໝາຍວ່າ ລາວກຳລັງຂຶ້ນອະນາໄມ ໄມ້ໂຊລົງໂຊລາຫັ້ນແຫຼະ ມັນເປື້ອນພີ່ນ້ອງ ຕ້ອງອະນາໄມໃຫ້ຄັກ. ທາງເທິງໃສ່ບໍ່? ດຽວບໍ່ລີເບິ່ງກ່ອນ ເຫັນແບບຢູ່ເຮືອນຫຼັງໜຶ່ງຢູ່ ຖ້າໃສ່ກໍງາມຢູ່ພີ່ນ້ອງ ຄັກຢູ່ ໃສ່ກໍຄັກໄປອີກແບບໜຶ່ງ. ໃສ່ແຄບທາງເທິງຫັ້ນນະ ຈະເປັນແຄບຂາວອີກບໍ່ ແຕ່ວ່າມັນອາດຈະໃຊ້ເວລາດົນນານເຕີບພໍສົມຄວນເນາະພີ່ນ້ອງເນາະ ອັນນີ້ກໍໄດ້ ແລະທາງໃນຫ້ອງນີ້ລາວເທພື້ນແລ້ວແຫຼະ ຕົວນີ້ກໍແລ້ວເສັດສົມບູນຮຽບຮ້ອຍ ບໍ່ມີບັນຫາຫຍັງ ຕົວນີ້ກໍນີ້ ແລ້ວເບິດ ໂຕທາງນັ້ນກໍແລ້ວເບິດແລ້ວ ມີແຕ່ຖ້າລົງສີຊື່ໆນະ ທາງນີ້ກໍຖືວ່າແລ້ວແລ້ວ ມັນແຫ້ງ ແຫ້ງເສັດສົມບູນເບິດແລ້ວ ມີແຕ່ທາໄດ້ແລ້ວສີ. ຢາກໄດ້ຕະປູໄດ້ບໍ່ລີ? ແມ່ນບໍ່? ໂອ້ ຢ້ານຕະປູມັນມີເຊາະ ຕອນທີ່ຍັງບໍ່ໄດ້ເກັບ. ແຄບເທິງຕິ ແຄບເທິງກໍໃສ່ເສັ້ນໜຶ່ງນະພີ່ນ້ອງ ຄັນວ່າຢາກໃຫ້ເພິ່ນງາມ ເສັ້ນໜຶ່ງ ໃສ່ແຄບເທິງແຄບລຸ່ມ ຊິເຂົ້າກໍເຂົ້າກັນຢູ່ ເບິ່ງ ບ່າວລີເບິ່ງກ່ອນ ເພາະວ່າບ່າວລີຕ້ອງອອກແບບໃຫ້ນ້ອງເພິ່ນ ເພິ່ນບໍ່ຈັກຄວາມເຮັດ ບໍ່ຈັກຄວາມວ່າດອກ ບ່າວລີຕ້ອງອອກແບບເບິດ ບ່າວລີທີມງານນີ້ແຫຼະ ຊ່ອຍກັນຄິດກັນເບິ່ງໃນເຮືອນຫຼັງນີ້ເນາະ ຖ້າວ່ານ້ອງເພິ່ນເອງນະ ເພິ່ນບໍ່ຈັກໄປຊັ້ນ ເຮັດແນວໃດເພິ່ນກໍຢູ່ນະ ມີແຕ່ກະຂໍຄວາມເຫັນຈາກພີ່ຈາກນ້ອງຕື່ມນຳຫັ້ນແຫຼະ ວ່າຊິເຮັດ ຄືພໍ່ຊ່າງລາວຖາມວ່າຊິໃສ່ແຄບເທິງນຳບໍ່ສີຫັ້ນນະ ຫຼືວ່າໃສ່ທັງແຄບເທິງແຄບລຸ່ມບໍ່ ຫຼືວ່າໃສ່ແຕ່ແຄບລຸ່ມ ແຄບເທິງນີ້ໃສ່ບໍ່ຫັ້ນນະ ກະບ່າວລີເຫັນແບບຢູ່ຫຼັງໆໜຶ່ງ ກະງາມຢູ່ ດຽວຊິຖ່າຍຮູບມາຄັນບໍ່ລືມ ເຫັນເໝືອນເພິ່ນໃສ່ແຄບເທິງນຳນີ້ແຫຼະ ແຄບເທິງນີ້ກະໃສ່ເປັນເສັ້ນສີຂາວມາໄດ໋ ເສັ້ນປະມານ 3-4 ນິ້ວນີ້ແຫຼະ ເສັ້ນຂາວ ສີຂາວມາຕັດ ແລ້ວກະມີທັງລຸ່ມນຳ ບໍ່ຢາກຈື່ປານໃດ ເລື່ອງສີນີ້ກະບໍ່ຢາກຖະໜັດປານໃດ ບ່າວລີກະບໍ່ຢາກຈື່ປານໃດ ແຕ່ແນ່ໆນະ ທັງລຸ່ມນະ ບ່າວລີຊິໃສ່ເປັນສອງສາມສີນະ ສອງສີ ຕີນມັນສີໜຶ່ງ ແລ້ວກະມີເສັ້ນອີກສີໜຶ່ງ ເສັ້ນຮອບເຮືອນເລີຍແຫຼະ ເຮັດໃຫ້ມັນງາມໆເລີຍ ພີ່ນ້ອງເອີຍເນາະ ເພາະວ່າທາງຜູ້ໃຫຍ່ໃຈດີເພິ່ນກະຝາກຝັງໄວ້ນຳບ່າວລີ ມີຫຍັງກະ ເພາະວ່າບ່າວລີຢູ່ໜ້າງານຕົວຈິງເດ້ ເຮົາກໍຕ້ອງເບິ່ງໃຫ້ເພິ່ນຄັກເພິ່ນແນ່ ເພິ່ນຝາກຝັງນຳເຮົາແຫຼະພີ່ນ້ອງເອີຍ ກະເບິ່ງໄປນຳກັນນີ້ແຫຼະ ແລ້ວກະຄວາມເຫັນ ຂໍຄວາມເຫັນຈາກພີ່ຈາກນ້ອງຕື່ມ ວ່າຊິອອກມາປະມານໃດ ກະເຂົ້າທ່າຢູ່ ແລ້ວຊິເບິ່ງແລ້ວຈັ່ງວ່າກັນ ໃຫ້ລາວລົງສີຮອງພື້ນຖ້າ ປະມານນີ້ແຫຼະ ພື້ນເຮົາເທແລ້ວເບິດແລ້ວເດ້ ພື້ນເຮືອນນ້ອງສາຍຟ້າ ບ່າວລີຈ່າຍເງິນລາວແລ້ວຮຽບຮ້ອຍ ດຽວມາເບິ່ງ ເອົາໂຕລັກຮົ້ວເຮົານີ້ກ່ອນ ຈັ່ງວ່າກັນ ໂຕນີ້ນະ ພາກັນກົ່ນອອກຕອນນັ້ນແຫຼະ ຕອນເອົາລົດເຂົ້າມາ ແຕ່ວ່າມັນກໍຕ້ອງ ເຮົາກໍຍັງຕ້ອງໄດ້ທ່ຽວເຫິງເຕີບຢູ່ ແຕ່ວ່າເຮົາຊິເຮັດແບບປິດເປີດເອົານະ ປິດເປີດ ດ້ານນີ້ນະໄດ້ຢູ່ ດ້ານນີ້ໄດ້ຢູ່ ເພື່ອຄວາມສະບາຍໃຈ ແລ້ວກະທາງນີ້ ແຕ່ເກົ່າບ່າວລີກໍເຂົ້າຢູ່ນີ້ ດຽວຊິໃຫ້ນ້ອງເພິ່ນປິດລົງ ນີ້ໆ ເບິ່ງກ່ອນ ເພິ່ນຂັດກັນຂຶ້ນນີ້ ໂອເຄ ໃສ່ຕາໜ່າງ ຫຼືວ່າຊິຫາຫຼັກມາຝັງ ແລ້ວກະມັດໄວ້ບໍ່ໃຫ້ງົວມັນອອກ ຫາຫຼັກມາຝັງອີກຫຼັກໜຶ່ງກໍດີຢູ່ນີ້ ແລະຫາຫຍັງມັດໄວ້ເນາະ ເຮັດໃຫ້ມັນຄັກມັນແນ່ພີ່ນ້ອງເອີຍ ມັນຈະສະບາຍໃຈ ຮົ້ວນີ້ກໍບໍ່ແມ່ນຮົ້ວ ຢ້ານຊິແມ່ນ ບ່າວລີເບິ່ງນີ້ ຢ້ານແມ່ນເຈົ້າຂອງດິນໂຕນີ້ມາເຮັດ ເບິ່ງຊົງ ເຈົ້າຂອງດິນ ເພາະວ່າດິນນີ້ມັນອີກແປງໜຶ່ງນະພີ່ນ້ອງ ຢ້ານເຈົ້າຂອງດິນໂຕນີ້ມາເຮັດໃສ່ນີ້ ກໍເປັນຮົ້ວສາຍຟ້າເລີຍນະ ຈັ່ງວ່າກັນ ແລ້ວບັດນີ້ລະທາງເຂົ້າເຮືອນນ້ອງເພິ່ນກະ ທີ່ເຮົາມານີ້ ເຮົາຜ່ານມານີ້ ຜ່ານມາທາງນີ້ ຜ່ານໜ້າດິນເຂົາເຈົ້ານີ້ມາ ເລາະຮິມທາງຫັ້ນມານະ ຫຼືວ່າອະນາຄົດເພິ່ນກໍຕ້ອງຈົ່ງໃຫ້ກັນຢູ່ຕິເນາະ ຕ້ອງຈົ່ງມາຮິມພີ້ຕິພີ່ນ້ອງ ຕ້ອງເປັນທາງນະ ນີ້ເບິ່ງຊົງ ສາຍຟ້າ ຄັນວ່າເຈົ້າຂອງດິນໂຕນີ້ເພິ່ນມາປຸກເຮືອນຢູ່ກໍແມ່ນ ຕ້ອງມີຈົ່ງທາງໄວ້ຄືໂຕນັ້ນແຫຼະ ເລາະມາເຂົ້າມາພີ້ ອະນາຄົດຮົ້ວນ້ອງເພິ່ນອາດຊິໄດ້ເຂົ້າທາງພີ້ກໍມີ ແປະພີ້ແຫຼະ ເພາະດິນໂຕນີ້ອີກແປງໜຶ່ງ ໃຫຍ່ເຕີບໄດ໋ ກວ້າງເຕີບ ເອີງເຕີງຢູ່ ນີ້ກໍໄດ້ ດິນໂຕນີ້ກໍໄດ້ ເຂົ້າທ່າຢູ່ ຈັກພໍ່ຊ່າງລາວຊິເຮັດປະມານໃດ ບ່າວລີຍັງນຶກພາບບໍ່ອອກຢູ່ ລາວມີດອກວິທີລາວເຮັດ ຕ້ອງໄດ້ຂຶງໂຕນີ້ໃໝ່ ດຽວຊິຫານ້ອງໆເພິ່ນມາຍົກຊ່ອຍ ແລ້ວລະບໍ່? ເບິ່ງກ່ອນເດີ ໄປເບິ່ງກ່ອນ ມາເບິ່ງຜັກບ່າວແກ້ວກ່ອນໜ້ອຍໜຶ່ງພີ່ນ້ອງ ຂຶ້ນຫຼາຍແລ້ວເດ້ ງາມ ບ່າວແກ້ວລາວພາເດັກນ້ອຍປູກ ເຂົ້າທ່າຢູ່ ແຕ່ໄກ່ມັນມາເຂົ້າ ໄກ່ມັນເຂົ້າໄດ້ ຜັກບົ່ວຜັກຫອມລາວຄັກຢູ່ ງາມໆໆ ພີ່ນ້ອງເອີຍ ເອົານີ້ແຫຼະ ປະມານນີ້ແຫຼະ ເຮືອນນ້ອງເພິ່ນກະຖືວ່າເສັດສົມບູນແລ້ວພີ່ນ້ອງ ທັງເທພື້ນທັງໂບກ ກະສີໄມ້ລາຍມື ແລ້ວກະຂີ້ລ້າຍຫຼືງາມກະເບິ່ງເອົານຳກັນພີ່ນ້ອງເອີຍເນາະ ເຫັນນຳກັນປະມານນີ້ແຫຼະ ສີມືພໍ່ຊ່າງລາວ ຄົນດຽວລາວລ້ວນໆເລີຍ ເຮືອນຫຼັງນີ້ພີ່ນ້ອງເອີຍ ອ່ະ ດຽວໃຫ້ນ້ອງໆເພິ່ນມາຍົກອັນນີ້ຊ່ອຍ ມັນຊິຄ່ຳ ໃຫ້ບ່າວລີກໍຊິໄປທາງອື່ນຕໍ່ ເອົາໂຕນີ້ໃຫ້ລາວມາຂຶງກັນຊ່ອຍ ແລ້ວກໍຈັ່ງຊິໄປ ແມ່ນ ຖາມເອີຍ ໄດ້ແລ້ວບໍ່ຫາ ເອົ້າ ນ້ອງບີ ມາໄດ້ໄດ ສະບາຍດີ ສະບາຍດີ ອັນນັ້ນ ເຂົາເຈົ້າເອົາລົດ ເຂົາເຈົ້າຂຶ້ນໄປກິນເຂົ້າ ເຮົາເລີຍແວ່ລົງນີ້ ພໍດີມາວຽກ ແລ້ວກໍມາແວ່ເລີຍ ໂອ້ ໂດຍ ຄືບໍ່ເຫັນລົດຊະດອກ ເຮົາກໍຍັງວ່າແປກໆ ໄອ້ບີ ອັນຄ່ອຍໆເດີ ອັນຫານີ້ ໄອ້ຫານີ້ ເບິ່ງເດີ ລະວັງມັນປັກທີ່ນອນເດີ ຄ່ອຍໆ ຄ່ອຍໆ ໂອເຄ ໄດ້ຢູ່ດອກ ໂອເຄ ເປັນຫຍັງ ໂອເຄ ແລ້ວຊ່ອຍພໍ່ຊ່າງລາວເດີ ຫຳເດີ ເຮັດກັນຮົ້ວ ຮົ້ວກັນງົວອອກ ຍ່າງມາ ຍົກຂຶ້ນບໍ່ພໍ່ ເອົາຍົກຂຶ້ນ ຊ່ອຍກັນ ຊ່ອຍກັນ ເອົາ ໂອເຄ ໂອ້ ໂອ້ ໄດ້ຢຽບນ້ຳໄດ້ ເກືອບເຈົ້າ ໂອ້ຍ ມັນ 15 ໂລ ເພິ່ນວ່າປະມານ 12 ຫຼື 13 ແມັດ ໂຕນ້ອຍໆ ພີ່ນ້ອງ ແມັດ 20 ໜັກເດ້ບໍ່ລີ 330,000 ປະມານ 500 ບາດເນາະ ອັນນີ້ ເພາະວ່າລາວລົດໃຫ້ 375,000 ລາວລົດໃຫ້ ຍ່າງ ຍ່າງມາເນາະ ເອົາໃສ່ລົດເນາະ ບໍ່ໄດ້ມີລົດເນາະ ຍ່າງມາ ນີ້ຫາມເຈົ້າມານະໄມນີ້ ຫຼືວ່າດຶງແຕ່ພີ້ເລີຍບໍ່ພໍ່? ດຶງແຕ່ພີ້ເລີຍບໍ່? ມັນຍາວ ມັນພໍຢູ່ເດ້ ມັນພໍກໍດຶງເອົາໄມ້ແລ້ວກໍໄດ້ ດຶງມາຮອດພຸ້ນແລ້ວກໍໄດ້ ມີແຕ່ເຮົາເກາະນຳແກ້ມກ່ອນຜູ້ດຽວ ໂດຍ ໂອ້ ໂອເຄ ເອົາມາດຶງນີ້ຮະ ບຸນທະວີ ລຸກຂຶ້ນມາຮະ ຊ່ອຍລາວ ພໍ່ຊ່າງລາວຫັ້ນ ເອົາອອກ ມຶງລະຫົວຂ້າງເຈົ້າຫັ້ນ ດຶງຊ່ອຍກັນ ເຮັດໃຫ້ມັນແລ້ວ ເພາະວ່າຄັນບໍ່ຜ່ານ ບໍ່ຜ່ານນ້ອງເພິ່ນເຮັດມັນກໍບໍ່ແລ້ວ ໂອ້ ໂອເຄ ໄປເລືອກ ນີ້ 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 ໄດ້ ເຈົ້າຫັ້ນ ເພາະວ່າເຈົ້າເບິ່ງກະຕີ ໂຕນີ້ໃນກຸດລັກໃສ່ບໍ່ ໄດ້ ດຶງເລີຍບໍ່? ມີແລ້ວຕະປູ ລະດຶງມາ ອັນນີ້ລະຫົວເກົ່າມັນບໍ່? ໂດຍ ຄັນຢາກໃສ່ກໍໄດ້ ຂຸດໂລດກໍໄດ້ເນາະ ມັນຫ່າງພຸ້ນເນາະ ມັນດອກແລ້ວ ໄດ້ບໍ່? ແຕ່ຂຸດໂລດ ແຕ່ເຮົາຫາຫຼັກມາໃໝ່ກໍໄດ້ ດຶງຊ່ອຍລາວຮະ ເທິງບໍ່? ນີ້ ປົດ ປົດ ແປັບໜຶ່ງເດີ ຄ່ອຍໆເດີ ຖືກມືກັນ ໂອເຄ ເຈົ້າຜ່າຕອກເກາະ ເຄ ເອົານີ້ ເພາະງົວບໍ່ເຂົ້າ ເພາະງົວບໍ່ເຂົ້າ ງົວບໍ່ອອກ ເດີ ຈັບຕິ ຕອກມືລາວໄດ້ຫຳເບີຍ ເຈົ້າຈັບເອງ ຂໍໃຫ້ມັນຢູ່ເຊື່ອເດີ ໄດ້ແລ້ວ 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 ໄວລຸ້ນເຮັດ ເຮັດຄືຢາກຮ້າຍ ຍັງໄດ້ເຮັດເລີຍ ຈັບກ່ອນເຈົ້າ ດຽວ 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 ນີ້ວິທີຈະມາຈັບນີ້ ເອົາ ຄັບ ໂອ້ຍ ນີ້ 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 ເຂົ້າໄດ້ແລ້ວ ດອກໄມ້ ດອກໄມ້ ນີ້ ເກັ່ງ ໃຈເຢັນໆ ໄວລຸ້ນ ໂອ້ຍ ຄືຕາ ຄືຕາເບົາຫຼີທີເດ້ ໂພ້ງຕາໄດ້ຫຳໄປ ພໍແລ້ວ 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 ສ່ຳໃດສ່ຳໜຶ່ງກໍພໍແລ້ວ ເຮັດແບບລຸ້ນມ້າງບໍ່ໄດ້ແລ້ວນະເຈົ້ານະ ນີ້ວ່າຈັ່ງໃດ ເອົາຖິ້ມໂລດຕອນນັ້ນ ໄດ້ແລ້ວ ຄຶງໄວ້ກ່ອນ ຄັນວ່າມັນກໍເຄັ່ງຢູ່ ກໍຢາກຫາຫຼັກມາໃສ່ແລ້ວກໍຈັ່ງຫາມາໃສ່ນຳຫຼັງກໍໄດ້ ນີ້ກໍເຄັ່ງແລ້ວ ແມ່ນມັນຈັບສາມເສັ້ນ ອັນເຈົ້າຂອງເດີ່ນນີ້ບໍ່ຫາມເຮັດ ຂອງບ່າວລາວ ລາວຂາຍກະແລັມມຶງ ອັນນັ້ນແຫຼະເດີ່ນລາວບໍ່ນີ້ ບໍ່ ເອົາ ໄດ້ ລາວຈັ່ງເຮັດ ໄດ້ ລາວຈັ່ງມາເຮັດ ອ້າວ ລາວເຮັດເຂົ້າງົວລາວຕອນນັ້ນ ໂອ້ ລາວລົງທຶນນຳຈັບພຸ້ນນະ ນຳຈັບລາວຊື້ເອງ ໂດຍ ໂອ້ ໂອ້ ສະແດງວ່າລາວເອົາງົວມາປ່ອຍຢູ່ທົ່ງນີ້ ໂດຍ ບໍ່ແມ່ນບໍ່ກ່ຽວກັບອັນບ່ອນ ຂ້າງລຸ່ມລາວເຮັດໃຫ້ໝົດເດ້ ຂ້າງລຸ່ມນັ້ນນະ ບໍ່ແມ່ນບໍ່ ເຮືອນຫຼັງນີ້ບໍ່ແມ່ນບໍ່ ຫຶ ໂອ້ ຄົນລະໂຊນ ຄົນລະໂຊນກັນ ຄັນວ່າເຮືອນຫຼັງນັ້ນເພິ່ນຕ້ອງເຮັດກັບແດນໝໍນີ້ ຈົນວ່າເພິ່ນຢາກເຮັດ ອັນນີ້ກໍແມ່ນດິນປ້າເດ້ ດິນປ້າໄດ້ ບ່າວລາວຂໍເຮັດຮົ້ວອ້ອມງົວລະວຽງ ເບິ່ງໆ ເອົາໄວ້ ເອົາ ເອົາຫຼັກຕົວນີ້ບໍ່ ເອົາຫຼັກຕົວນີ້ບໍ່ ໂອເຄ ເພາະວ່າຈຸດຮົ່ວມັນມີແຕ່ຢູ່ນີ້ ງົວຊິອອກໄດ້ ເພິ່ນວ່າຫັ້ນນະ ພີ່ນ້ອງກໍເບິ່ງກ່ອນ ຈັບຮອດ ໂອເຄ ບໍ່ໝຸ່ນລະຫວາ ສ່ຳນີ້ກະເນາະ ເຫັນວ່າກະໝຸ່ນກະເລືອດອອກເທົ່ານັ້ນແລ້ວ. ມາໃສ່ຕົວນີ້ບໍ່? ມາຂຸດຫວ່າງນີ້ບໍ່ໄດ້ບໍ່? ຂຸດເພື່ອວ່າເຮົາເກາະນ້ຳໄວ້ແລ້ວ ເຮົາຈະອອກຈາກເຂົ້າກະຄົນ ໂອ້ ໄດ້ ໄດ້ ພໍໄດ້ ໄດ້ ເວລາລົດເຂົ້າມາແລ້ວເຮົາກະນັ້ນ ເບິ່ງກ່ອນເດີ ເວລາລົດເຂົ້າມາຄືເຮົາຫັ້ນນະ. ໂອເຄ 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 ນີ້ບໍ່ພໍ່? ຄັນວ່າຄົນຍ່າງ ພໍໄດ້ຄົນຍ່າງອອກເນາະ ໜ້ອຍໜຶ່ງຫັ້ນເນາະ. ໂອເຄ ໄອເດຍດີ ເຮົາຕີໄມ້ລັອກໄວ້ກໍທ່ຽວເລີຍ. ໂອເຄ ມັນເປັນນ້ຳເປັນໃນກໍເຮົາມາວາງມັນກໍໄດ້. ໂອເຄ ເອົາຕົວນີ້ກ່ອນ ມັນສະບາຍ. ອ່ອນຢູ່. ໂອເຄ ຮູ້ເລື່ອງ ຄັກໆໆ ໄດ້ນ້ອງບີ້ເພິ່ນມາຊ່ອຍ ພີ່ນ້ອງເອີຍ. ມາປະກ່ອນນະ ຫ້າມລົດຖີບນະ ອ້າຍບອກນະ ມາຊ່ອຍອ້າຍບີ້ພີ້ມາ. ຊັ້ນແລ້ວມັນຈັ່ງເພນະ ໄວນະ. ໃຜສ້ອມໃຫ້? ບໍ່ນີ້ເວີຍ. ຕິດຕັ້ງ ນ້ຳມັນລົງບໍ່ ໄອ້ບີ? ຕັ້ງໄດ້ເບິດເວລາ. ເອົາລັອກນີ້ບໍ່ພໍ່? ໄດ້ບໍ່ສ່ຳນີ້? ຊິນຳເຂົ້າຕົວໃນ ຊິຊັດເຂົ້າໃນ ຊັດເຂົ້າໃນ ເບິ່ງ ແຈງ ໄມ້ສອງອັນລັອກໄວ້ ແລງໆ ປືນ ແລງໆ ປືນ ສັດລົງຈາກຄອງ ປືນຂຶ້ນເລີຍ. ໄດ້ແລ້ວ ຊ່ຳໃດຊ່ຳໜຶ່ງກໍໄດ້. ໂອ້ຍ ໂອເຄ ຖົມບາດ. ເຮົາຊິຕີໄມ້ໃສ່ນຳບໍ່? ຕີໄມ້ບໍ່ ເຮົາຖົມກໍໄດ້ ໃຫ້ມັນໃສ່ແບບໃດ? ຫຼົມຢູ່ບໍ່? ເຮົາຫຼົມຢູ່ບໍ່? ເບິ່ງດູ ຫຼົມບໍ່ ບໍ່ດີ. ໂອ້ຍ ຕິດບໍ່ລີນ ຕິດ. ອ້າຍກໍເອົາຂ້າງອອກລະວະ. ໄດ້ຢູ່ນີ້ ເວົ້າ ເຈົ້າກໍເວົ້າໂພດ. ນີ້ເດ້ ຖົມມັນແໜ້ນໆ ເດ້ບັດນີ້. ເຫັນວ່າກໍໄດ້ ຖົມໂລດ. ຂານ້ອງຍັງເກືອບຕິດເລີຍ. ຍ່າງໄປນີ້ບໍ່ໄດ້ຕິດເລີຍນີ້ນະ. ແລ້ວກໍເຕັ້ນເນາະ. ບໍ່ ແລ້ວກໍຊິເຕັ້ນ. ໂອ້ ຕົວນີ້ບໍ່ຄາເດ້. ແລ້ວ ແລ້ວຍ້ວຍໂລດເລີຍ. ເຈົ້າພໍຈ່ອຍເຮີ້ຍ. ທຳລາຍລິມງໍນີ້ກໍຊິ ອ້າຍກໍບໍ່ ຄວາມຍ້ວຍໂລດເລີຍ. ອ້າຍກໍບໍ່ປານນັ້ນລະວະ. ໂອເຄ. ເອົາຕະປູມາ ຕອກຕົວນີ້ໄວ້. ໂອ້ຍ ນີ້ ຄົນຕີຫຳ. ເຮົາໄປເອົາຄົນຕີຢູ່ພຸ້ນ ເອົາຕອກຄົນດຽວ ຄົນຕີຂາດເລີຍນະ ມາຈັບ. ອັນນີ້ໄມ້ເຫຼືອຈາກເຮັດເຮືອນເນາະ. ແມ່ນ ໄມ້ຊິ ຄືເກົ່າຊິຊ່ອຍຕູ້ ຊ່ອຍເຮັດບ່ອນວາງເຄື່ອງໃຫ້ນ້ອງໆ ເບິ່ງມັນຈຳເປັນໃຊ້ຕົວນີ້ກ່ອນ ມັນຄືຊິຍາກໃຈ ຢູ່. ອອກມາດຽວ ບຸ້ມໂລດ. ນີ້ໆ ໄມ້ຕົວເກົ່າ ຍຶດໄວ້ກ່ອນ ມານັ່ງຂອງຄົນນີ້. ໂອເຄ ຮູ້ເລື່ອງ. ລັອກໄວ້ແລ້ວ. ຫົວຄິດລາວບໍ່ທຳມະດາ. ແລ້ວກໍໃຊ້ສອງອັນບໍ່ພໍ່ ກະວ່າ? ຕົວນີ້ປິດເປີດໄດ້. ວາງແຕ່ເຂົ້າແລ້ວເຮົາກໍຮື້ຂຶ້ນ ເຮົານີ້ ກັບລົງ ເອົາກະປູລັອກໄວ້. ອັນນີ້ດຶງອັນນີ້ໄວ້. ຕ້ອງດຶງຕົວນີ້ໄວ້. ໂອເຄ ເຮີ້ຍ ຄ່ອຍໆ ຄັບ ຄ່ອຍໆ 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 ໃຈເຢັນໆ ຢ່າໃຈຮ້ອນ. ໄຫຍະ ບຸນທະວີ ບຸນທະວີ ວີທະບູນ ໄຫຍະ ຕົວນ້ອຍ ຕົວໃຫຍ່. ໃຫ້ ດອກໜຶ່ງ ດອກໜຶ່ງ. ບໍ່ໄດ້ ຈົວນ້ອຍ. ຢ່າສໍ້ເພິ່ນ ໃຜກໍຢ່າດອກ. ເອີຍ ຂ້ອຍນັ່ງນຳກັນ ເຫັນມັນຄົບເຈົ້າຫັ້ນ ເປັນຈົວບໍ່ໄດ້ແລ້ວ ຍຸງຄົບ ດຽວຄົບໂລດ. ເຍາະ ເຍາະ ເຊາະ ເຊາະ. ເຮີ້ຍ ມັນຊິຖືກເຈົ້າ. ຄ່ອຍໆ ຄ່ອຍ ໆ ເຈົ້າຕອບມັນບໍ່ຖືກມັນຊ້ອນ. ຂອງໄວ້ມັນຖືກມືເດີ. ບໍ່ວ່າດອກ ມືຢູ່ບ່ອນໜຶ່ງ ບ້າ ອາຍະ ເຈົ້ານີ້ ອາຍະ ອາຍະ. ມານີ້ ມານີ້ ມານີ້ດີກວ່າ ມານີ້ ມານີ້ກ່ອນ. ເອົາແມ່ ເອົາເດີ ບໍ່ສ້າງ. ກ່ອນຕີບ້ຽວເຮັດແນວໃດ? ຢ້ານເຈົ້າບໍ່ຕອກຊ້ຳມື້ນີ້. ກ່ອນຕີບ້ຽວ ບິດປິ້ນແລ້ວ. ເຮັດແໜ້ນບັດນີ້ ເຮີ້ຍ. ເອີຍ ເອີຍ ເອີຍ. ໂອ້ ພໍ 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 ຊົມເຊີຍ ຊົມເຊີຍ. ແໜ້ນບັດນີ້ ແໜ້ນປານຫຍັງເລີຍ. ເອົານີ້ ນີ້ ຕະກີ້ລົດເຮົາກໍບໍ່ໄດ້ຄ່ອຍເຂົ້າດອກພີ່ນ້ອງ ຢູ່ນອກພີ້ ແຕ່ວ່າອັນນີ້ລົດສົ່ງເຄື່ອງ ມັນກໍຕ້ອງໄດ້ຈຳເປັນເຂົ້າຫັ້ນນະ ຊິທ່ຽວເຂົ້າກໍຊິບໍ່ໄຫວ. ຕອກດອກນີ້ ຕອກຢູ່ພີ້ ບໍ່ ດອກດຽວໃສ່ນີ້ໂລດລູກ ໃສ່ນີ້ ໄປໄດ້ພໍແບບລອດເຂົ້າບໍ່? ບໍ່ ດອກໜຶ່ງໃສ່ກ່ອນ. ລາວມີວິທີແລ້ວນະ ໂອ້ຍ. ດອກເກົ່າເຮົາບໍ່ໄດ້ບໍ່? ບໍ່ໄດ້ນະ. ບໍ່ໄດ້ແລ້ວ. ສູ້ ສູ້ ບຸນທະວີສູ້. ໂອ້ ເປັນຊ່າງໄດ້ເດ້ນີ້. ໂອເຄ ພໍ ພໍ ພໍ. ນີ້ ຕອກໄວ້ນີ້ບັດນີ້ ຕອກໄວ້ນີ້. ອ້າວ ຊິເຂົ້າໄປໄດ້ບັດນີ້ເນາະ ເຮີ້ຍເນາະ. ຕອກນີ້. ນີ້ແຫຼະ. ອໍ ເວຂຶ້ນນະ ຕອກຄ້າງໄວ້ ຕອກຄ້າງໄວ້. ໄອ້ຍາ ຄ່ອຍໆ ຫຳ ຄ່ອຍໆ. ບໍ່ບອກ ເດັກ ພໍ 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 ນີ້ ເຮັດມັນກ່ອນ. ໄອ້ຍາ ຕິດຕົວລຸ່ມຕິ. ເອົ້າ ສຸກເສີນເນາະ. ໄດ້ຢູ່ດອກ. ດຽວໃຫ້ມັນກອກ ລົ້ມລົງມາ. ນີ້ໆ ເພາະນັ້ນເຈົ້າເອົາໄມ້ນີ້ມາໃສ່ນີ້ໄວ້ກ່ອນ. ນີ້ໄວ້ນີ້. ລອງເຂົ້າເບິ່ງດູ ບຸນທະວີ ເຂົ້າບັດນີ້ ເຂົ້າບັດນີ້ ລອງເບິ່ງດູ ລອງເຂົ້າເບິ່ງດູ ລອງເຂົ້າເບິ່ງ. ມັນຊິບໍ່ກອກ. ເອົາ ຈັບ ຄ່ອຍໆ ປິດບັດນີ້ ປິດ ລອງປິດເບິ່ງບັດນີ້. ເອີດ ໄອ້ຢາ ໂອເຄ ໄດ້ເລື່ອງ ໄດ້ເລື່ອງ ໄດ້ເລື່ອງ. ໂອ້ ຄິດບໍ່ໄດ້ອອກເດ້ເຮົານີ້ເນາະ ສົມວ່າຊ່າງອີ່ຫຼີ ຈາກເຂົາດຽວເພິ່ນຄິດ. ເອົາໄມ້ຕົວນັ້ນມາລອງ ຄືຊິບໍ່ຫຼຸດເນາະ. ງົວຍັງຊິກະຫຼຸດແທ້. ເພິ່ງບໍ່? ໂຢ ບໍ່ໄດ້ໂພຍ. ດຽວອ້າຍຖອຍລົດອ້າຍກ່ອນ ເພາະອ້າຍຊິຟ້າວອອກຢູ່ຈັກໜ່ອຍ. ຖອຍລົດອອກ ຢ້ານມັນອອກຍາກພີ່ນ້ອງ. ໂອ້ຍ ໂອ້ ຮ້ອຍອີ່ຫຼີ. ຫຼືວ່າໃຜເຂົ້າມາກອກໆ ກະຊິຈອກວ່າໃຫ້ງົງໆເລີຍ. ເຮີ້ຍ ເຮີ້ຍ ເຮີ້ຍ. ເອົ້າ ມັນຕິດໄມ້ບໍ່? ຕິດໄມ້ເລີຍ. ຂັດບໍ່? ບໍ່ ເຮົາກໍຄ່ອຍຍາດເນາະ ໄດ້ຢູ່ແລ້ວ. ບໍ່ ຊ່ຳໃດຊ່ຳໜຶ່ງກໍໄດ້ນະ ເຮົາລັອກໄວ້ ຊ່ຳນັ້ນກໍໄດ້ ໜ້ອຍດຽວກໍໄດ້ແຫຼະ. ໂອເຄ ລັອກໜ້ອຍດຽວກໍໄດ້ແຫຼະ. ງົວ ໜ້ອຍມັນກະນັ້ນດອກ ມັນຍັງໃໝ່ເນາະ ແຕ່ວ່າມັນກໍເລີງໄດ້ ສາຍຜ້າເຮັດ ເອົາຢູ່ແຫຼະສາຍຜ້າ. ອີ່ມ ນີ້ ໂອເຄ ໃນຊ່ວງນີ້ກໍອາດຈະບໍ່ມີຫຍັງມາສົ່ງຫຼາຍດອກ ກໍບໍ່ໜ້າຈະບໍ່ມີປານໃດລະຕິ ເພາະວ່າພື້ນກໍເທແລ້ວເດ້. ເຮັດບ່ວງໃສ່ສາຍຜ້າຫົວຫຼໍ່ມາ. ເພາະວ່າຊາຍກໍມາສົ່ງແລ້ວພີ່ນ້ອງ ແລ້ວກໍຄັນວ່າມັນບໍ່ຈຳເປັນ ເຮົາກໍຍົກເອົາກໍໄດ້ເລັກນ້ອຍນະ ບໍ່ຕ້ອງເອົາລົດເຂົ້າ. ຈອດໄວ້ນອກພີ້. ເອົາພື້ນມາຫຳ ລຸກມາ ລຸກມາ. ເອົາພື້ນອັນນີ້ມາຊ່ອຍກັນ. ຫົວຄວັນເຊີຍ. ພື້ນນັ້ນລະ ເນັ່ງໄປຈົນມັນສຸດແລ້ວແຫຼະ ຫຼືວ່າເຮົາ ຄັນວ່ານັ້ນລະ ຢາກພື້ນເອົານຳຫຼັງກໍໄດ້ ຄັນວ່າມີແນວໄປອ້ອມໃໝ່ກໍໄດ້. ກ່ອນ ກົດອັນນີ້ກ່ອນ. ເຂົ້າທ່າພີ່ນ້ອງເອີຍ ປະຕູສຸກເສີນລາວ ໄດ້ແລ້ວ ງາມ ໄດ້ເລື່ອງແລ້ວ ປິດເປີດ. ເພາະວ່າໃນຊ່ວງນີ້ກໍອາດຈະມີກໍເລັກນ້ອຍແຫຼະພີ່ນ້ອງ ບໍ່ມີຫຍັງຫຼາຍດອກ ເພາະມັນຊິແລ້ວແລ້ວເດ້ ເຮືອນກໍໄດ້ ຍັງບໍ່ຫຼາຍດອກ. ຖັງສີຖັງຫຍັງເຮົາກໍຫິ້ວເຂົ້າ ຄັນໄດ້ຊື້ມາກໍບໍ່ມີບັນຫາຕົວນັ້ນ. ກາຍ ມັນກໍກາຍແລ້ວ ມັນ 10 ປາຍແມັດ ຕາມເພິ່ນວ່າເດ້. ໄປຕໍ່. ໂອ້ ຄຸຍໂທລະສັບພິລຶກເນາະ ແມ່ຊ່າງລາວກະ. ໂອ້ ກັບແມ່ເດ້ຫັ້ນ. ຫຼືວ່າຕັດກໍໄດ້ເດ້ນີ້ເນາະ ພໍ່ຊ່າງເນາະ. ຮະ? ຕັດກໍໄດ້ເນາະ. ຕັດນີ້ນະ ແບບຄະແນນເຮົາຢາກອ້ອມຮົ້ວອີ່ຫຍັງຫັ້ນນະ. ເຮົາມາພື້ນນຳຫຼັງກໍໄດ້ ເນັ່ງໆໄປກ່ອນ. ໂອເຄ ກົດເລີຍບັດນີ້ ກົດນີ້ແລ້ວ. ຄຶງໄວ້ ໂອເຄ. ດີສຸດມັນ ກໍລະ 500 ບາດ ຈັກຖືກຫຼືແພງກໍບໍ່ຈັກລະພີ່ນ້ອງ. ເບິ່ງຕົວຈິງນຳກັນນີ້ແຫຼະ. ເດັດ ງັບ ໂອເຄ. ຂຶ້ນໄປບັດນີ້ ເຈົ້າໄປໄລ່ບໍ່? ຜູ້ປະນິງໄປນຳອ້າຍເພິ່ນພຸ້ນ ອອກໄປນອກພຸ້ນ. ໂອເຄ. ເຈົ້າຈັບໄວ້ນີ້ ທາງກາງນີ້. ອ່ອນອີ່ຫຼີ. ທຳນີ້. ໂອເຄ ຮູ້ເລື່ອງມັນ. ໂອ້ ໄກເຕີບເນາະນ້ອງເນາະ ຊິຮອດພີ້ແລ້ວນີ້. ປິ ຍາວເຕີບຢູ່. ຮູ້ເລື່ອງ ຮູ້ເລື່ອງ. ງົວຕຳພໍດີດອນຄືນງົວນະ. ໂອ້ຍ ມີຄົນໄດ້ຊິຕຳ. ເຫັນບໍ່ ຕົວເກາະຕົວນີ້ ໂອເຄ ຮຽບຮ້ອຍ. ມາກໍຊິເຂົ້າຮອດ ມາກໍຊິເຂົ້າຍາກນັ້ນພີ່ນ້ອງ ເຂົ້າແທບຈະບໍ່ໄດ້ເລີຍ. ໂອເຄ ຮູ້ເລື່ອງບັດນີ້. ກົດອັນນັ້ນເນາະ ຊ່າງ. ປົດຫັ້ນແລ້ວລູກ ເກາະໄວ້ຊື່ໆເດີຕົວນັ້ນ. ເວລາເຂົ້າກໍປົດນີ້ ແລ້ວຍ້ອນໄປ. ຍັງເຊົ້າໆຍັງເຂົ້າ ຄັນລົດໃຫຍ່ພຸ້ນຈັ່ງບໍ່ປົດ. ຄັນລົດນ້ອຍ ຄົນນ້ອຍກໍເຂົ້າມານີ້ແລ້ວ. ລົດຖີບເດ້. ໂອ້ຍ ຍົກເອົາ ໂອ້ ຂີ່ໄປເຂົ້າທາງຂ້າງ. ບໍ່ຈຳເປັນກໍບໍ່ຕ້ອງເປີດມັນ. ປະໄວ້ນີ້ແຫຼະ. ຍົກເອົາ ຜູ້ຊ່າງຍົກເອົາ. ຕັ້ນຄວາມໂລດ. ຖີບຍໍຄວາມເອົາ. ເອົາ ເປີດເລື້ອຍມັນກໍເພກັນໄດ້ ອັນນີ້ກໍໄດ້. ນີ້ ດຶງໜ້າດຶງຫຼັງ. ຂວາ ບໍ່ຕ້ອງການ. ຈຳເປັນບໍ່ຕ້ອງເອົາເຂົ້າ ຖືກຕ້ອງແລ້ວ. ຍາວ ຮູ້ເລື່ອງພີ່ນ້ອງເອີຍ. ໂອເຄ ອ້າຍໄປປ້າເດີ. ເອົາໄປໃສ? ອ້າຍໄປວຽກ ພາໄປວຽກປ້າກ່ອນ. ແລ້ວຈັ່ງວ່າກັນ. ໂອເຄ ໄດ້ແລ້ວບໍ່ດີເອີຍ. ໂອເຄ ເອົາ ຂອບໃຈຫຼາຍໆເດີພໍ່ຊ່າງເດີ. ຂອບໃຈຄືກັນ. ເຈົ້າ ແນວໃດຈັ່ງ ແລ້ວຈັ່ງວ່າກັນ. ເຂົ້າໄປວຽກກ່ອນເດີນ້ອງເດີ. ຂອບໃຈຫຼາຍໆ ຂອບໃຈຫຼາຍໆ ມາຊ່ອຍກັນ. ໄປປ້າກ່ອນ. ສະບາຍດີລູກຫຼ້າ. ສະບາຍດີ. ນີ້ເປີດໃຫ້ດູ ເປີດເບິ່ງດູ ເປີດແນວໃດ? ໂອ້ຍ ໂອເຄ ຈັບເບິ່ງ ອ້າຍອອກລົມຢູ່ບໍ່ນີ້? ໂອ້ຍເນາະ. ກັບຄູດ ກັບຄູດ ກັບຄືນ ບັດນີ້ປິດ ປິດ ພີ້ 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 ພີ້. ຊິເພຍ້ອນສາຍຟ້ານີ້ແຫຼະ ເບິ່ງ. ອ້າຍ ຊິຫຼຸດແລ້ວນີ້. ດຽວນີ້ກໍໄດ້ຍາມພໍ່ຊ່າງ. ຊິເພຍ້ອນຜູ້ນີ້ແຫຼະ ເບິ່ງຄັກແລ້ວ. ໄດ້ບາດດຽວ ບອກລະ ບາດດຽວກໍເພ. ໂອ້ຍ. ເອົາ ເຂົ້າມານີ້ກ່ອນ. ໂອເຄ ໂອເຄ ໄປປ້າກ່ອນ. ເຈົ້າ ເຈົ້າ ໂອເຄ ພີ່ນ້ອງ ບໍລິກະຊື້ຕາຂ່າຍມາເຮັດໃຫ້ນ້ອງໆເພິ່ນມາອ້ອມຮົ້ວ ບໍ່ໃຫ້ງົວ ບໍ່ໃຫ້ສັດສາວາສິ່ງເຂົ້າອອກ ວ່າຊັ້ນຊະ. ເອົາ ຢູ່ດີມີແຮງ ໂຊກໝານ ລ່ຳລວຍ ແລ້ວຈັ່ງວ່າກັນ. ບາຍບາຍ ໄວ້ເຈີກັນໃໝ່ພີ່ນ້ອງ. ສຳລັບຄລິບນີ້ໄປກ່ອນແລ້ວ ເຈີກັນຄລິບໜ້າ. ບາຍບາຍ.